ອັນນີ້ແຕ່ນີ້ເນາະ ແລ້ວຮອດໃສບາດນີ້ ອັນນີ້ ຮອດນີ້ບໍ່ ຫຼືຮອດພຸ້ນ? ໂອ້ ໄກເຕີບອັນນີ້ເນາະ. ໂອ້ ກວ້າງເຕີບຢູ່ ຮອດພີ້ເລີຍ. ໄປຫັ້ນເລີຍ. ອັນນີ້ລະຊິແມ່ນທາງບໍ່ນີ້? ທາງແຕ່ເກົ່າ. ທາງຊຸມອ້າຍຫັ້ນ ຊິເຈາະນ້ຳໃຫ້ເຈົ້າເດີ ຊິເກັບເງິນໄວ້ເຈາະນ້ຳໃຫ້ເຈົ້າ ແຕ່ວ່າເງິນນະມັນຍັງບໍ່ພໍຕອນນີ້ເດີ. ໂດຍ ມັນຍັງຂາດຢູ່ປະມານສັກ 2,000 ບາດຊະ ຕີໄປຫຼອດໆ ພີ່ນ້ອງເອີຍ 300,000. ມີຢູ່ສາມໃບ. ນີ້ ອັນນີ້ ສົມມຸດອ້າຍໃຫ້ເລືອກນີ້ ອັນນີ້ກັບຕົວນີ້. ລອງເອົາຕົວນີ້ແຫຼະ. ອັນນີ້ສາມໃບໃດ໋ ອັນນີ້ຫົກໃບ. ເອົາຕົວໃດ? ຕົວນີ້ໄດ້ຫຼາຍກວ່າ ໄດ້ຫຼາຍໃບ ຕົວນີ້ໄດ້ສາມໃບ. ເອົາຕົວໃດ? ແກ້ງ່າຍບໍ່ ຫຼືວ່າບໍ່ຈັກອີ່ຫຼີ ເຮັດຫຍອກຊື່ບໍ່ ຫຼືວ່າຈັ່ງໃດ? ນ້ອງບໍ່ເຄີຍຈ່າຍ. ອັນນີ້ສາມໃບເດ້ນີ້. ແຕ່ນ້ອງເລືອກຕົວນີ້ເນາະ ຕົວໃດກໍເລືອກຕົວນີ້ເນາະ. ໂດຍ. ເອົາໃບນ້ອຍມາດູ. ທາງພໍ່ໃຈດີ ທາງພໍ່ໃຈດີ ທີ່ຊ່ອຍນ້ອງພອນ ທີ່ຊ່ອຍນ້ອງພອນ ໃຫ້ເຈົ້າຢູ່ດີມີແຮງ ໃຫ້ເຈົ້າຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ. ບໍ່ໃສ່ສົ່ງຊ້ຳບາດນີ້. ຂຽນແພກ່ອນ. ເດີ ກຳປາຈະປອມເປະໄວ້ນະ. ບໍ່ເປັນຫຍັງ ເຈົ້າມາພີ້ກໍໄດ້ ເຈົ້າມາພີ້ກໍໄດ້. ຂຶ້ນມາຢືນຢູ່ພີ້. ອັນນີ້ແຫຼະ ພໍ່ໃຈດີກີ້ນີ້ແຫຼະ ເພິ່ນໃຫ້ຊື້ມາໃຫ້ເດີ. ໂດຍ ຕອນແລກອ້າຍວ່າຊິຊື້ເຂົ້າມານຳ ແຕ່ວ່າເບກກ່ອນ ຊື້ແຕ່ແນວມັນ ລອງເບິ່ງດູບໍ່ດີ. ແລ້ວກໍແມ່ນຂາດນັ້ນ ຂາດແນວຂັງນີ້ແຫຼະ ຂາດແນວຄຸມນີ້. ໂດຍ. ຕະກີ້ກໍມີບໍ່ ຕະກີ້ແຕ່ກ່ອນດີໆນີ້ເນາະ? ມີແບບຕົວນັ້ນແຫຼະ ມີແຕ່ເບື້ອງໜຶ່ງ. ແດດ ໄປນ້ອງພອນ ມານີ້ດູຫະລະ. ໂອເຄ ສະບາຍດີເດີພີ່ນ້ອງເດີ ສະບາຍດີ ພີ່ມາເຂົ້າມາຮົ່ມພີ່ກ່ອນ. ເຈົ້າ ຮ້ອນເນາະ. ສະບາຍດີເດີພໍ່ຕູ້ເດີ ສະບາຍດີ ສະບາຍດີ FC ນັ້ນລະ. ໂອເຄ ຄືກີ້ນີ້ທາງບໍລີໄດ້ຄຸຍໄປນຳຊ່ອງເບົາຍາວ ວ່າທາງບໍລີເອງຫັ້ນ ກັບເບົາຍາວນີ້ແຫຼະ ມີຜູ້ໃຫຍ່ເພິ່ນຝາກເງິນມາໃຫ້ຊື້ເຂົ້າຊື້ນ້ຳ ແລະ ທາງບໍ່ຕຽງກໍຊື້ມາໃຫ້ແລ້ວສາມສອບ. ທາງບໍລີກໍເລີຍວ່າ ຊິປ່ຽນເປັນ ຊິເກັບເງິນສ່ວນນີ້ໄວ້ເຈາະນ້ຳໃຫ້ນ້ອງເພິ່ນ ພີ່ນ້ອງເອີຍເນາະ. ທາງເບົາຍາວກໍມີເງິນຊື້ເຂົ້າ ບໍລີກໍມີເງິນຊື້ເຂົ້າ. ຕອນແລກວ່າຊິຊື້ມາແລ້ວ ແຕ່ວ່າເຫັນບໍ່ຕຽງຊື້ມາແລ້ວ ກໍເລີຍໂຈະໆໄວ້ກ່ອນ. ຊິເອົາສິ່ງທີ່ມັນສຳຄັນອີກຢ່າງໜຶ່ງກ່ອນໃຫ້ນ້ອງເພິ່ນ ຄືນ້ຳ ຊິເຈາະນ້ຳໃຫ້. ແລ້ວບໍລີຮ້ອງພໍ່ຕູ້ມາຖາມວ່າລາວຊິປັນດິນດອນນີ້ໃຫ້ລູກຫຼານນີ້ ປະມານເຂດໃດຫາເຂດໃດຫັ້ນນະ ຢາກຮູ້ພີ່ນ້ອງເອີຍ ເພື່ອເຮົາຊິໄດ້ເຈາະນ້ຳເຈາະໃນຖືກ ເພື່ອຊິໃຫ້ຊ່າງເພິ່ນຢາມໝ່ອງຫັ້ນໝ່ອງນີ້ຫັ້ນນະ. ຈາກໝ່ອງໃດຫາໝ່ອງໃດອັນນີ້ຕຸ? ຈາກໝ່ອງນີ້ແຫຼະ. ຕົ້ນລຳໄຍນີ້ເປັນແດນເລີຍນະເນາະ. ກົກມ່ວງບໍ່? ກົກມ່ວງນີ້ ຊື່ໄປຫາກົກມ່ວງຫັ້ນເລີຍ. ຫົວໂພນ. ຊື່ໄປຫາຫົວໂພນຫັ້ນເລີຍ. ເຈົ້າ. ໝາກລຳໄຍນີ້ກໍເປັນໝາກແລ້ວເດ້ນີ້ ພີ່ນ້ອງເອີຍເນາະ. ຂໍອະນຸຍາດພາລູກຫຼານມາເບິ່ງພີ້ແດ່ ຮອດແຕ່ນີ້ ອັນນີ້ ແຕ່ນີ້ເນາະ ແລ້ວຮອດໃສບາດນີ້ ອັນນີ້ ຮອດນີ້ບໍ່ ຫຼືຮອດພຸ້ນ? ໂອ້ ໄກເຕີບອັນນີ້ເນາະ. ໂອ້ ກວ້າງເຕີບຢູ່ ຮອດພີ້ເລີຍ ນີ້ເນາະ. ຕາມຫົວນີ້ເລີຍ ຫຼັກຫົວນີ້. ໂອ້ ກົກຢູ່. ຕາມຫຼັກຫົວນີ້ໃຊ່. ກົກລຳໄຍ ກົກນີ້ກໍແມ່ນບໍ່ນີ້? ກົກລຳໄຍນີ້ກໍແມ່ນເນາະຕູ້ເນາະ. ກົກລຳໄຍນີ້ ທີ່ເພິ່ນທີ່ນີ້ ເຂົາຂໍປູກວ່າຫັ້ນ. ໂອ້ ຂອງເພິ່ນອັນນີ້ ຂອງພໍ່ຕູ້ເມຍເດັກນີ້ອັນນີ້. ພໍ່ຕູ້ໄດ້ເມຍນ້ອຍນີ້ອັນນີ້ ລາວມາປູກໃສ່ດິນພໍ່ຕູ້ເພິ່ນ ວ່າຊັ້ນ. ຕະກີ້ບໍ່? ນີ້ເຂົາ ໄອ້ນ້ອງນາ ເຂົາຂໍປູກ. ໂອ ກັນໄດ້ເຈົ້າລະວ່າ ໄດ້ຫັ້ນແຫຼະເນາະ ແຊບກະເດາະ. ອັນນີ້ປູກຫຍັງນີ້ລະ ຄືຫຍັງອັນນີ້? ຢາ ຢາສູບ. ຢາສູບ. ມັນແບບດຽວກັບລາວໃຕ້ ຢູ່ລາວໃຕ້ທີ່ແບບດຽວບໍ່ ຕົ້ນມັນນີ້? ອັນດຽວກັນ. ຕົ້ນຢາສູບເນາະ ອັນນີ້ເນາະ. ເປັນສາຍພັນ ຄົນລະສາຍພັນ. ກວ້າງເຕີບພີ່ນ້ອງເອີຍ ປະມານ 20 ປາຍແມັດພຸ້ນບໍ່ຈັກ. ແລ້ວກໍມານີ້ເນາະ ຕາມຮົ້ວ ຕາມຮົ້ວໄປເລີຍ. ເອົາມາເບິ່ງກ່ອນ ເພື່ອພີ່ນ້ອງຊິໄດ້ຮູ້ນຳກັນ ພີ່ນ້ອງເອີຍ. ຂໍດີ ນັ່ງຖ້າກໍໄດ້ ບໍ່ເປັນຫຍັງ. ມັນຢາກໂຄ້ງໆມານີ້ເນາະ ນີ້ເນາະ. ຕາມຫຼັກຮົ້ວນີ້ແຫຼະ. ໄປຫັ້ນເລີຍ. ເຈົ້າ. ອັນນີ້ລະຊິແມ່ນທາງບໍ່ນີ້? ທາງແຕ່ເກົ່າ. ທາງດັ້ງເດີມອັນນີ້ເນາະ ເຈົ້າ ນີ້ເນາະ. ໂອ້ ແຕ່ວ່າບໍ່ໄດ້ທ່ຽວແລ້ວ ເບິ່ງນີ້ພີ່ນ້ອງເອີຍ ເຫັນໄປທ່ຽວຢູ່ພຸ້ນແທນບັດນີ້ ຕົວນັ້ນແທນ. ແຕ່ວ່າເພິ່ນກໍຍັງຈົ່ງເປັນທາງຄືເກົ່າບໍ່ນີ້ຫັ້ນນະ? ຈົ່ງທາງຄືເກົ່າ. ແຕ່ວ່າມັນຮົກໄປເລີຍ ບໍ່ມີໃຜທ່ຽວພີ່ນ້ອງເອີຍ. ລົງມື້ນີ້ນີ້ແມ່ນຫ້ວຍເນາະ? ຫ້ວຍ. ຫ້ວຍກໍຕ້ອງມີນ້ຳ. ມີ. ພີ່ນ້ອງເອີຍ ບັດນີ້ແຫຼະ ຄັນເຮົາຊິໄດ້ເຈາະກະ ຈັ່ງວ່າເຮົາຊິເຈາະໝ່ອງໃດພີ່ນ້ອງ ອາດຈະເຈາະຢູ່ໝ່ອງໃດ ຄືພໍ່ຕູ້ວ່າພໍ່ຕູ້ມັກໃນໃຈເຈົ້າ ຄັນເຈົ້າຊິເຈາະ. ເຈາະກໍມັນນີ້ ມັນຫວ່າງ ກົກໄມ້ກົກຕອກ. ນີ້ເປັນຫຍັງ? ບໍ່ແລ້ວ ເຈາະກາງ ບາງທີເຮົາຢາກເຮັດເຮືອນເຮັດຊານຫັ້ນນະ. ເຮືອນກໍຍັບໆໄປພຸ້ນອີກ. ຄັນເຈາະນ້ຳນີ້ຕ້ອງຢູ່ແຈໆ ແຈສຸດເລີຍນະ ມັນຈັ່ງຄັກ. ຫຼືວ່າແຈພຸ້ນບໍ່? ມັນໃກ້ຕົ້ນໝາກພ້າວນະ ລາວເວົ້າ ຟັງລາວເວົ້ານີ້. ຢ້ານໝາກພ້າວຕົກ. ບໍ່ ບໍ່ ບໍ່. ໄດ້ຢູ່ດອກ ເປັນຫຍັງດອກ. ເຈາະ ອັນເຈາະຕາມອັນໃກ້ກົກກ້ວຍຫັ້ນກໍໄດ້ ເຈາະນ້ຳມະນາວ. ມັນກໍໄປພຸ້ນແລ້ວບັດນີ້. ຢ້ານວ່າມັນບໍ່ແມ່ນດິນນ້ອງເພິ່ນຫັ້ນນະ. ບໍ່ແມ່ນແລ້ວ. ຄວາມໝາຍວ່າ ບໍ່ແລ້ວ ແລ້ວຈັ່ງຄຸຍກັນກໍໄດ້ ພີ່ນ້ອງເອີຍ. ບໍ່ແລ້ວຈັ່ງຄຸຍກັບອັນທາງອັນນັ້ນລາວອີກ ທາງຄອບຄົວພໍ່ແມ່ລາວອີກເດ້ ທາງແມ່ລາວ ເພິ່ນຊິໃຫ້ຢູ່ໝ່ອງໃດ. ແຕ່ວ່າເຮົາຊ່ອຍແຕ່ເກົ່າຫັ້ນ ຄືເຈາະຢູ່ແຈ ພໍ່ຕູ້ເອີຍ ແຈຮົ້ວນະ ບໍ່ແມ່ນແຈນີ້ກໍແຈພຸ້ນ. ເຈົ້າ. ບໍ່ແມ່ນແຈແບບນີ້ກໍແຈພຸ້ນ ເພາະວ່າບໍ່ຢາກໃຫ້ມັນເກະກະຫັ້ນນະ. ຫຼືວ່າແຈພີ້ ຮິມພີ້ເລີຍບໍ່ ຫຼືວ່າ ແຈພີ້ກໍໄດ້. ໝ່ອງມັນ ບາງທີເຈາະຢູ່ກາງ ບາງທີເຮົາຢາກເຮັດຫັ້ນເຮັດນີ້ ແລ້ວມັນກໍຊິຄານ້ຳອີກຫັ້ນນະ. ຄວາມໝາຍວ່າ ຄືຢູ່ພີ້ກໍໄດ້ນີ້ ແລ້ວຈັ່ງຄູນດິນຂຶ້ນບັດນີ້ ມັນຄ້ອຍພໍດີແລ້ວນີ້ກະ ໄຫຼລົງພຸ້ນເລີຍ. ດຽວຈັ່ງວ່າກັນ. ເອົາ ແນວນັ້ນເດີ ຂອບໃຈຫຼາຍໆເດີ. ຢູ່ດີມີແຮງ. ຢູ່ດີມີແຮງ. ໂດຍ ໂດຍ ໂດຍ. ແຕ່ວ່າລາວພ້າວເມືອເຮືອນເມືອຊານລາວ ທາງປະຕູລາວກໍ ໂດຍ ໂດຍ ໂດຍ. ຂອບໃຈ ຂອບໃຈ. ພີ່ນ້ອງເອີຍ ທາງອີ່ຫຼ້າເພິ່ນກໍເພິ່ນບໍ່ ສະບາຍ. ເພິ່ນເຈັບທ້ອງ ເຈັບທ້ອງປະຈຳເດືອນຫັ້ນແຫຼະ ເວົ້າງ່າຍໆຊະ ພີ່ນ້ອງເອີຍເນາະ. ມັນບໍ່ຄ່ອຍຢາກຢູ່ດີປານໃດເນາະ. ອັນນາງ ມານັ່ງອ້າຍພີ້ໄດ້ບໍ່? ຢູ່ຮົ່ມພີ້ ນ້ອງພອນ. ແຈ້ງຢູ່ບໍ່ປະທານຍາວ? ໄດ້ຢູ່ບໍ່ຢູ່ນີ້? ແຈ້ງແຕ່ເຊົ້າ. ຮະ? ແຈ້ງແຕ່ເຊົ້າ. ບໍ່ຄວນເລີຍນະ. ປິດກໍໄດ້. ປິດຫຍັງ? ເຈັບແຮງບໍ່? ເຈັບແຮງຢູ່. ດຽວເບິ່ງ ຊິເອົາຢາມາໃຫ້ນ້ອງເພິ່ນກິນກ່ອນ ຢາມ່ວງ. ກິນບໍ່ຢາ? ບໍ່ໄດ້ແພ້ຢາຕິ? ຄັນກິນຢາແລ້ວມັນຊິຢຸດບໍ່? ນ້ອງກິນຢາບໍ່ໄດ້ ນ້ອງກິນແລ້ວຮາກ. ແພ້ຢາ. ໂດຍ. ອ້າຍຊິເອົາຢາແກ້ປວດມາໃຫ້ເຈົ້າກິນນີ້ນະ ກິນໄດ້ບໍ່? ກິນໄດ້. ກິນ ດຽວ ກິນອາຫານແບບໃດຊະ ເຈົ້າເວົ້ານະລະ? ກິນອາຫານ. ບໍ່ ກິນຢາບໍ່ໄດ້ເປັນຫຍັງເຈົ້າເວົ້າ? ກິນແລ້ວຢາກຮາກ. ເມັດດຽວບໍ່ໄດ້ບໍ່? ບາງທີອາດໄດ້ຢູ່. ດຽວເດີ ຄົນເປັນ ຂໍໂທດເດີ ນີ້ພີ່ນ້ອງ ຂໍໂທດອີ່ຫຼີ ນ້ອງເພິ່ນນີ້ເຈັບທ້ອງເປັນລະດູປະຈຳເດືອນ ເວົ້າງ່າຍໆ ເວົ້າສັ້ນຫຼອນໆເລີຍ ແລະກິນຢາໄດ້ບໍ່ເດ? ຄືວ່າໄດ້ຢູ່ນະແຕ່ເກົ່າກໍ ເພາະວ່າຄືເຫັນເພິ່ນກິນຢູ່ກໍ ບໍ່ຫຍັງ ເບຣກກ່ອນນະ ແປັບໜຶ່ງ. ເຄີຍກິນບໍ່ຢານີ້? ບັນເທົາອາການປວດສີສະ ປວດໄມເກຣນ ປວດຟັນ. ປວດບາດແຜ ຫຼັງຈາກຜ່າຕັດລົດໄຂ້ ບັນເທົາອາການອັກເສບ ໂລກຂໍ້ເສື່ອມ. ບໍ່ກ່ຽວກັນເລີຍເດ້ອັນນີ້ເນາະ ຕົວນີ້ເນາະ. ບໍ່ກ່ຽວກັບຕົວນີ້ ບໍ່ກ່ຽວກັບປະຈຳເດືອນບັດນີ້ເນາະ. ເອີຍ ກິນກໍຊິເປັນ ບໍ່ໜ້າຊິມີຜົນຫຍັງຕິນະ. ບໍ່ຄ່ອຍໄດ້ຍິນຄ່າວໆວ່າກິນແລ້ວຢ້ານປະຈຳເດືອນບໍ່ມາເດ້. ອ້າວ ແມ່ນບໍ່? ແມ່ນ. ຢ່າໄປ ຢ່າໄປ. ບໍ່ກິນເນາະ. ໂດຍ ບໍ່ກິນດີກວ່າເນາະ. ໂດຍ. ໄຫວຢູ່ບໍ່ລະ? ໄຫວຢູ່ບໍ່? ໄດ້ຢູ່ບໍ່? ພໍໄຫວຢູ່ມື້ນີ້ ແຕ່ຢ້ານມື້ຕໍ່ໄປ ເພາະວ່າມັນເຈັບແຮງ ຫາຍໃຈບໍ່ໄດ້. ອ້າວ ຊ່າງວ່າ ມັນຄືຊິໜັກແຮງແທ້. ເຈັບແຮງຊິບໍ່ ແຕ່ເກົ່າເຈົ້າເປັນນະ? ໂດຍ ເຈັບແຮງ ແຕ່ວ່າບາງເທື່ອຈົນໄຫ້. ມັນບໍ່ປົກກະຕິແລ້ວເນາະ. ມັນບໍ່ຢາກປົກກະຕິຄືພໍ່ຍາວເວົ້ານີ້ ຄືປວດກະດະກະດໍແທ້ ປວດ ທຳມະຊາດແຫຼະ. ແຕ່ປະມານເຮົາເປັນປີແລກໆ ມັນເຈັບຄ່ອຍໆ ບັດດົນໄປດົນໄປແຮງເຈັບແຮງ. ມົດລູກບໍ່ດີແຫຼະ ອ້າຍເບິ່ງນີ້ ເພາະວ່າ ເພາະວ່າເມຍຂ້ອຍວ່າເຈັບ ຄືບໍ່ໄດ້ເຈັບປານນີ້ນະ. ເພິ່ນເຈັບແຕ່ຕອນເປັນຕິ ກ່ອນຊິເປັນນະ. ລາວກໍປວດເລັກນ້ອຍຊື່ ລາວບໍ່ໄດ້ເຖິງຂະໜາດແບບຕ້ອງໄປງົມທ້ອງຄືເຈົ້າປານນີ້ນະ ເມຍອ້າຍ. ຕ້ອງງົມ ບາງທີນ້ອງຕ້ອງນອນແບບນັ້ນເລີຍ. ບໍ່ ເມຍອ້າຍບໍ່ໄດ້ ປານນັ້ນ ນອນເຕັງແບບ ເຕັງໄປໃສບໍ່ໄດ້ເລີຍ. ອັນຕະລາຍ. ບາງເທື່ອບໍ່ໄດ້ເຈັບຊ້ຳ ເມຍຂ້ອຍນະ. ບາງທີກໍປວດຫົວເນາະ. ໂອ້ ເຮັດຈັ່ງໃດຊັ້ນ? ເຈົ້າເປັນແຕ່ນ້ອຍພຸ້ນບໍ່? ເປັນແບບນີ້ເປັນເລື້ອຍບໍ່? ເປັນແຕ່ປະມານອາຍຸ 16 ປີ. ທີ່ວ່າມັນປວດແຮງໆນີ້ຕອນໃດ? ປະມານ 18 ຂຶ້ນ 20 ຕອນປະມານ 20 ນີ້ແຫຼະ ເຈັບແຮງກັບ 22 21 ປະມານ. ເຄີຍໄປກວດຢູ່ບໍ່? ບໍ່ເຄີຍ. ມົດລູກບໍ່ດີແລ້ວ ອ້າຍເບິ່ງ ບໍ່ປານໃດ ເຈັບຈົນໄຫ້ຕິ? ໂດຍ ວ່ານ້ອງເຈັບແຮງ ເພິ່ນວ່າກິນເຂົ້າກໍບໍ່ໄດ້. ວ່າເຮັດຈັ່ງໃດກໍບໍ່ໄດ້ ແຕ່ວ່າຫາຍໃຈມັນຜືດ. ເຈົ້າຖາມໝູ່ຢູ່ບໍ່? ໝູ່ຄູ່ພີ່ນ້ອງມີຄົນເປັນຄືເຈົ້າຢູ່ບໍ່? ບໍ່ມີ. ນ້ອງເຈົ້າເປັນບໍ່? ເຂົາກໍບໍ່ໄດ້ເຈັບ. ອັນຕະລາຍຢູ່ເດ້ນີ້ ຟັງເວົ້າແບບນີ້ ພີ່ນ້ອງນີ້ເນາະ. ຢ່າຫາວ່າອ້າຍຊັ້ນຈັ່ງຊີ້ເດີ. ເຈົ້າກຳລັງຊິເລີ່ມເປັນບໍ່ອັນນີ້ນະ ຫຼືວ່າເປັນແລ້ວ? ຍັງ. ກ່ອນຊິເປັນ ເຈັບແບບນີ້ປະມານ ເພາະວ່າອ້າຍຊິໄດ້ໃຫ້ FC ເພິ່ນຮູ້ ເພື່ອເພິ່ນຮູ້ ເພິ່ນຊິບອກວິທີແນະນຳຫັ້ນນະ ວິທີຮັກສາເຈົ້າຫັ້ນນະ. ເຈັບນີ້ປະມານສອງມື້ສາມມື້ຈັ່ງເປັນ. ມັນເລີ່ມເຈັບແລ້ວກໍປະມານເຈັບສອງມື້ສາມມື້ແລ້ວຈັ່ງເປັນບັດນີ້. ໂດຍ. ເຈັບເຫິງໂພດເນາະ. ປ້າ ມັນເປັນແລ້ວເຈັບບໍ່ບັດນີ້? ແຕ່ມັນເປັນປະມານມື້ໜຶ່ງເຈັບແຮງ ແຕ່ມັນເປັນນະ. ເປັນຫຼັງມື້ໜຶ່ງໄປແລ້ວບໍ່ເຈັບບັດນີ້? ເຈັບຄ່ອຍໆໄປບັດນີ້. ຄ່ອຍໆວະໄວ້ວະໄປບັດນີ້. ໂດຍ. ຕ້ອງໄປປຶກສາແພດໝໍ ແຕ່ວ່າພີ່ນ້ອງມີຄຳແນະນຳດີໆແນວໃດກໍບອກກັນນີ້ເດີພີ່ນ້ອງ ເພາະເຫັນແລ້ວກໍບາບນ້ອງເພິ່ນຫັ້ນນະ. ຫາກໍເຫັນມາມື້ນີ້ນ້ອງເພິ່ນແບບວ່າພະຍຸງທ້ອງຢູ່ຫັ້ນນະ ຄືບໍ່ລ່າເລີງ ຄືຊິເຈັບຫັ້ນນະ. ພີ່ນ້ອງເອີຍ ຕາຍ ເຮັດຈັ່ງໃດ ມັນ ເນາະ ຢ່າລະ ບໍ່ໃຫ້ກິນເລີຍ. ແຕ່ວ່າເຈັບແຂ້ວເດີພີ່ນ້ອງເດີ ເຈັບແຂ້ວປວດຟັນນີ້ ມັນຍັງບໍ່ທັນໄດ້ກິນບໍ່? ກິນໄດ້ນີ້ ຢານີ້ ບໍ່ໄດ້ປວດແຂ້ວແມງນີ້ ຈະເຈັບແຂ້ວບໍ່? ແຂ້ວແມງນີ້ກິນໄດ້ນີ້. ເຕັງກິນທີລະສອງເລີຍເຕັງ. ເມັດດຽວກໍເຊົາ ຂ້ອຍກິນນະ. ເຕັງໃຫ້ເມຍກິນມື້ຄືນນີ້ສອງ ເມຍຂ້ອຍເຈັບຫູມື້ຄືນນີ້. ເຊົາ. ຍັງບໍ່ໄດ້ເຊົາ ແຕ່ວ່າພໍເຊົາໄປຊື່. ລາວເປັນຕຸ່ມຄ້າຍໆ ໂອ້ ກະແຕກະແຕ ຕ່ອຍດິ. ມັນຊິເບີດນະ ມັນເບີດເອົາລົງໜ້ອຍໜຶ່ງ. ສ່ວນໂຕຂ້ອຍນະ ປັບລົງ ແງກລົງໜ້ອຍໜຶ່ງ. ເອົາໄວ້ເບິ່ງເຫັນຂາເຈົ້າຫວາ. ບໍ່ ຂ້ອຍນີ້ໃຫ້ເຫັນເບິດເລີຍ. ຂ້ອຍບໍ່ມັກເບີດ ຈັບກ້ອງນະ. ສ່ວນຫຼາຍເຫັນຄົນຊິມັກເບີດ ເຫັນເຄິ່ງດຽວຂຶ້ນນະ. ຂ້ອຍຢາກໃຫ້ເຫັນເບິດເລີຍ ຂຶ້ນແຕ່ພີ້ຂຶ້ນເບິດເລີຍ. ສ່ວນໂຕ ກິນ ກິນ ກະຄືຊິບໍ່ເວົ້າຫຍັງຫຼາຍແຫຼະ ເພາະວ່າກີ້ນີ້ນະ ທາງບ່າວລີຄຸຍກັນແລ້ວກັບບ່າວຍາວ ໃນຊ່ອງບ່າວຍາວເດີຫຼ້າເດີ. ເຈົ້າກໍຄືຊິຮູ້ແລ້ວແຫຼະເນາະ. ໂດຍ ເພາະວ່າໄດ້ຄຸຍກັນແລ້ວ. ຊຸມອ້າຍຫັ້ນຊິເຈາະນ້ຳໃຫ້ເຈົ້າເດີ ຊິເກັບເງິນໄວ້ເຈາະນ້ຳໃຫ້ເຈົ້າ ແຕ່ວ່າເງິນນະມັນຍັງບໍ່ພໍຕອນນີ້ເດີ. ໂດຍ ມັນຍັງຂາດຢູ່ປະມານສັກ 2,000 ບາດຊະ ຕີໄປຫຼອດໆ ພີ່ນ້ອງເອີຍ ເພາະວ່າ 3,000 ຊະ ຈັກເຈາະເທົ່າໃດ 3,000 ເນາະ ຄ່າເຈາະກະ ຈັກເຮົາກໍເວົ້າບໍ່ໄດ້ ບາງທີຢູ່ພີ້ເພິ່ນເອົາ 6,000 7,000 ກໍບໍ່ຮູ້ອີກນີ້. ບ່າວລີກັບບ່າວຍາວນະ ຕີໄປຕອນນີ້ນະ ມີເງິນຢູ່ປະມານ 5,000 ບາດ ເກັບໄວ້ແມ່ນໂຮມກັນ. ຕອນແລກນະເພິ່ນຊິໃຫ້ຊື້ເຂົ້າ ຄືເວົ້າຫັ້ນແຫຼະ ແຕ່ວ່າເຮົາປ່ຽນຈາກຊື້ເຂົ້າແລ້ວ ຊິຄຸຍກັບຜູ້ໃຫຍ່ເພິ່ນ ແລ້ວຊິເກັບໄວ້ ຊິເຈາະນ້ຳໃຫ້ນ້ອງເພິ່ນນັ້ນນະ. ແລ້ວມັນຄ່າເຈາະນ້ຳນີ້ ເຮົາເຈາະຢູ່ພຸ້ນແຖວໃກ້ນະ ມັນ 6,000 ແຕ່ວ່າຄ່າເຮົາຊິຊື້ ຈ້າງເຂົາເຈົ້າໄປແກ່ນ້ຳແກ່ໃນມາອີກ ກໍຊິປະມານຈັກແສນຈັກໃດ ເຮົາຊິໃຫ້ຄ່ານ້ຳເມືອກນ້ຳມັນເພິ່ນຫັ້ນນາ ຕີໄປປະມານ ຍັງບໍ່ໄດ້ກໍ 2,000 ໄປ ຫຼືວ່າ 3,000 ຖ້າເປັນໄປໄດ້ນະ ພໍຊິເຈາະນ້ຳໃຫ້ນ້ອງເພິ່ນ ພໍໄດ້ນ້ຳໃຊ້ ເພາະອີ່ຫຼ້າເພິ່ນນີ້ກໍໃຊ້ນ້ຳຢູ່ຫ້ວຍ ຢູ່ນ້ຳສ້າງ ພີ່ນ້ອງ ເພາະແມ່ຕູ້ລາວກໍບໍ່ມີ ຄັນວ່າອັນນັ້ນກໍແມ່ຕູ້ແມ່ຫຍັງ ລາວກໍມາໃຊ້ນຳກັນ ພີ່ນ້ອງເອີຍ. ມື້ນີ້ເຈົ້າຢູ່ເຮືອນຜູ້ດຽວບໍ່? ໂດຍ ຢູ່ກັບແມ່ຕູ້ ແລະ ພໍ່ຕູ້. ນ້ອງໄປໄຮ່ໄປນາເບິດແລ້ວຕິ? ໂດຍ. ເຈັບແບບນີ້ກໍເຮັດຫຍັງບໍ່ໄດ້ແລ້ວ ບໍ່ມີອາລົມເຮັດຫຍັງພຸ້ນແຫຼະນີ້ເນາະ. ບໍ່ມີ. ຊິກິນເຂົ້າຍັງບໍ່ໄດ້ ເຈັບແບບນີ້. ໂອ້ຍ ກະບາດ ພີ່ນ້ອງ ຖາມຜູ້ເພິ່ນເຄີຍເປັນເບິ່ງ ຖາມຫຼາຍຄົນຢູ່ບໍ່? ຕ້ອງລອງຊິຖາມໃຜ. ຖາມແມ່ຕູ້ແມ່ຕີ້ ຜູ້ເພິ່ນເຄີຍຜ່ານມາກ່ອນເຈົ້ານີ້ແລ້ວ. ເພິ່ນບໍ່ເຄີຍເຈັບ. ກໍສະແດງວ່າເຈົ້າມັນບໍ່ປົກກະຕິແລ້ວແບບນີ້ ນ້ອງເຈົ້າກໍບໍ່ໄດ້ເປັນ. ກໍບໍ່ໄດ້ເຈັບ. ອ້າຍເຄີຍເຫັນຢູ່ເພິ່ນເຈັບ ບາງທີເຈັບ ແຕ່ວ່າເຈັບກ່ອນເປັນເລັກນ້ອຍນີ້ ເຈັບຢູ່ ແຕ່ວ່າມັນເປັນແລ້ວເຊົາ ມັນກໍບໍ່ໄດ້ເຈັບຈົນວ່ານ້ຳຕາໄຫຼຄືເຈົ້າຫັ້ນນະລະ. ເປັນກໍຍັງເຈັບນ້ອງ ຫຼືວ່າ ໂອ້ຍ ແຕ່ວ່ານອນບໍ່ເປັນ ຈັກນອນແບບໃດກໍບໍ່ເປັນ ເຈັບ ແລ້ວຫາຍໃຈຜືດບອກໃຫ້ກັນ. ນີ້ແຫຼະ ເພິ່ນວ່າເກີດເປັນສຸພາບສະຕີ ຫຼືວ່າເປັນຜູ້ຍິງນີ້ ຄວາມທຸກຫຼາຍ ຄວາມທຸກຫຼາຍກວ່າຜູ້ຊາຍແລ້ວວ່າຍາວ ເກີດເປັນຜູ້ຍິງນີ້ ເພິ່ນເວົ້າໄວ້ຢູ່ເນາະ ຄວາມທຸກຂອງສະຕີຫຼາຍ. ຖືພາ ຄອດລູກຄອດເຕົ້າ ຄວາມທຸກມະຫາສານ ພີ່ນ້ອງເອີຍ. ກໍມີແຕ່ນັ້ນແຫຼະ ຊຸມອ້າຍຊິພະຍາຍາມຫາທາງຊ່ອຍເຈົ້າເດີຫຼ້າເດີ. ໂດຍ ຢາກໃຫ້ເຈົ້າມັນພໍ ໃຫ້ເຈົ້າມີຊີວິດທີ່ມັນດີຂຶ້ນກວ່າເກົ່າຫັ້ນແຫຼະ ພີ່ນ້ອງເອີຍເນາະ. ເຂົ້າສານຫັ້ນ ບ່າວຕຽງຊື້ມາສາມສອບ ປະມານ 150 ໂລ. ບ່າວລີກໍມີທັງພໍ່ເພິ່ນໃຫ້ຊື້ເຂົ້າມາໃຫ້ນ້ອງເພິ່ນນະສອງສອບ ແຕ່ກໍຍັງບໍ່ໄດ້ຄຸຍກັບພໍ່ເພິ່ນ ສົ່ງຖາມເພິ່ນແລ້ວ ເພິ່ນຍັງບໍ່ໄດ້ຕອບວ່າຊິປ່ຽນເປັນເຈາະນ້ຳໄດ້ບໍ່ຫັ້ນນະ. ຖ້າເພິ່ນວ່າບໍ່ ເພິ່ນວ່າເພິ່ນບໍ່ໄດ້ ກໍແມ່ນ ກໍຈຳເປັນຕ້ອງໄດ້ຊື້ເຂົ້າມາໃຫ້ນ້ອງເພິ່ນ ແຕ່ວ່າຄືຊິໄດ້ຢູ່ດອກ ເພາະພໍ່ເພິ່ນເວົ້າບໍ່ຍາກ. ບ່າວລີກໍຄຸຍກັບບ່າວຍາວ ປະສານກັນ ຢາກໃຫ້ໄດ້ນ້ຳໄດ້ໃນເນາະ. ສົມມຸດວ່າໄດ້ນ້ຳແລ້ວນີ້ ກະເຮືອນພີ້ແຫຼະ ແນວມັນຊິຈຳເປັນກ່ອນເນາະ ພີ່ນ້ອງເນາະ. ຄັນຊິເວົ້າວ່າໄຟມັນກະຍັງບໍ່ທັນວ່າໂຕນີ້ ຄ່າໄຟນັ້ນ 6 ລ້ານເນາະ ຕາມທີ່ຄຸຍກັບພໍ່ຕູ້ກີ້ນີ້ເນາະ. ໂດຍ. 6 ລ້ານ 3 ແສນ ປະມານ 10,000 ບາດ ພີ່ນ້ອງເອີຍ ເຂົ້າໄຟໃຫ້ນ້ອງເພິ່ນນະ. ສົມມຸດວ່ານ້ຳ ອ້າຍຖາມອີກເດ້ ອັນນີ້ອ້າຍຖາມຄຳຖາມເກົ່າ ນ້ຳກັບໄຟ ເຈົ້າຊິເອົາເທົ່າໃດ? ສົມມຸດວ່າຄັນໄດ້ກ່ອນໂຕໃດໂຕໜຶ່ງ. ນ້ຳກັບໄຟ. ໂດຍ. ນ້ອງບໍ່ຮູ້ຈັກຊິຕັດ ໂຕໃດມັນກໍຄືກັນ ແຕ່ວ່າຖ້າໄຟມັນມືດ. ຖ້າໄຟມັນມືດ ໄຟມັນບໍ່ມືດເອີຍ ໄຟ ແບບຖ້າແບບບໍ່ມີໄຟມັນມືດ. ບໍ່ ນ້ອງທີ່ເລືອກໂຕໃດ ເພິ່ນຖາມແບບນີ້. ສົມມຸດອ້າຍໃຫ້ເລືອກຢ່າງໜຶ່ງຫັ້ນນະ ຖ້າເລືອກໄຟຫຼືເລືອກນ້ຳ? ເລືອກໄຟ ເລືອກນ້ຳ ເລືອກໂຕໃດໂຕໜຶ່ງ. ເຈັບບາດນີ້. ໄຫວຢູ່ບໍ່ລະນີ້? ພໍໄຫວຢູ່. ບໍ່ໄຫວກໍໄປແລ້ວໄປ. ບໍ່ໄຫວພັກຜ່ອນກ່ອນເດ້ ຊັ້ນນະ ຄັນວ່າຈັ່ງຊັ້ນກໍໄດ້. ຄືຊິເລືອກໄຟໃຫ້ເບິ່ງນີ້ແມ່ນບໍ່? ໂດຍ. ມັນແຈ້ງເນາະ. ໂດຍ. ແລ້ວແນວມັນແຫຼະ ຂ້ອຍຄືກັນແຫຼະ. ມັນ ເພາະວ່ານ້ຳນີ້ຍັງຫາຕັກໄດ້ຢູ່. ໂດຍ. ໄຟຈະໄປຕັກໃສຕິ? ໄຟ ເພາະວ່າມັນບໍ່ມີໄຟ ແລ້ວມັນກິນເຂົ້າມືດ ບໍ່ເຫັນຮຸ່ງ. ຢ່າງໜ້ອຍມີໄຟໂຊລາເຊວເນາະ ມາຕິດໃຫ້ນ້ອງເພິ່ນໄຄຢູ່. ແມ່ນແຫຼະ. ພີ່ນ້ອງເພິ່ນເວົ້າຢູ່. ແຕ່ວ່າແນວໃດອ້າຍກໍຢາກໃຫ້ໄດ້ເບິດຫັ້ນແຫຼະ ແຕ່ວ່າໄຟມັນພັດມັນແພງ ເປັນໝື່ນບາດພຸ້ນ ພີ່ນ້ອງ 10,000 ບາດ ແລ້ວກໍບໍ່ໄດ້ວ່າໄດ້ພ້ອມບາດໂລດໃດ ຈັກຍາມໃດເພິ່ນຊິມາລົງໃຫ້. ເຮືອນນ້ອງນ້ຳຍັງບໍ່ໄດ້ຢູ່. ໄຟນີ້ມັນ ຜູ້ໃຫຍ່ເພິ່ນຖາມຢູ່ ເຮັດໄດ້ໄຟນ້ອງນ້ຳຍັງບໍ່ໄດ້ເດີ. ຄັນວ່າຄືນ້ຳບໍ່ ເພິ່ນວ່າງມື້ໃດເພິ່ນກໍບຶ້ນມາໂລດໄດ໋ນະ. ແຕ່ວ່າໄຟມັນເຫິງພີ່ນ້ອງ ໝ່ອງໄວກໍໄວ ໝ່ອງຊ້າ ຊ້າກໍຊ້າ. ເຫັນແຕ່ເຮືອນນ້ອງເອັດກັບເຮືອນນ້ອງແພນເພິ່ນແລ້ວໄວ ເຮືອນນ້ອງວິໄວແທ້ນະ. ກໍມີແຕ່ອ້າຍກໍຊິໃຫ້ເຈົ້າຫັ້ນແຫຼະ. ດຽວອ້າຍຊື້ໝີ່ຢູ່ ດຽວຊິເອົາໝີ່ໃຫ້. ໃຫ້ອີ່ຫຼ້າເພິ່ນຂອບມົກຂອບໃຈ ຂອບບຸນຂອບຄຸນພໍ່ເພິ່ນກ່ອນ ພີ່ນ້ອງເນາະ. ຈັກຢູ່ລະວ່າເງິນຫຍັງ? ໄດ້ຍິນແຕ່ວ່າຈັກ. ຮະ? ແຕ່ບໍ່ຮູ້ຈັກໃບຫຍັງ. ເອົ້າ ບໍ່ຈັກ ເວົ້າອີ່ຫຼີບໍ່ ຫຼືວ່າເວົ້າຫຍອກອ້າຍຊື່? ແທ້. ໄປຮອດວຽງບໍ່ໄດ້ໃຊ້ບໍ່? ບໍ່ໄດ້ໃຊ້ເງິນນີ້ ໃຊ້ແຕ່ເງິນອ້າຍໃຫ້ໃບລະແສນ ເງິນນີ້ບໍ່ເຄີຍໃຊ້. ໃບດອນລາອອກມາດູ. ບໍ່ມີແລ້ວ ດອນລາກໍບໍ່ມີ. ເບິ່ງ. ໂອ້ ເບິ່ງແລ້ວ. ອັນນີ້ມັນ 100,000 200,000 300,000. ມີຢູ່ສາມໃບ. ນີ້ ອັນນີ້ ສົມມຸດອ້າຍໃຫ້ເລືອກນີ້ ອັນນີ້ກັບຕົວນີ້. ລອງເອົາຕົວນີ້ແຫຼະ. ອັນນີ້ສາມໃບໄດ໋ ອັນນີ້ຫົກໃບ. ເອົາຕົວໃດ? ຕົວນີ້ໄດ້ຫຼາຍກວ່າ ໄດ້ຫຼາຍໃບ ຕົວນີ້ໄດ້ສາມໃບ. ເອົາຕົວໃດ? ເອົາຕົວນີ້. ແກ້ງອ້າຍບໍ່ ຫຼືວ່າບໍ່ຈັກອີ່ຫຼີ ເຮັດຫຍອກຊື່ບໍ່ ຫຼືວ່າຈັ່ງໃດ? ນ້ອງບໍ່ເຄີຍຈ່າຍ ໄປວຽງກໍບໍ່ເຄີຍຈ່າຍ. ອັນນີ້ສາມໃບເນາະ ພີ່ນ້ອງກໍໜ້າຊິຮູ້ຈັກດີຢູ່ດອກ. ອັນນີ້ມັນປະມານ 500 ບາດ. ປະມານ 500 ບາດ. ອັນນີ້ສາມໃບເດ້ນີ້. ແຕ່ນ້ອງເລືອກຕົວນີ້ເນາະ ຈັ່ງໃດກໍເລືອກຕົວນີ້ເນາະ. ໂດຍ. ເອົາໃບຮ້ອຍມາດູ. ໃບຮ້ອຍບໍ່ມີ. ໃບດອນນະ. ຮ້ອຍດອນບໍ່ມີ ກໍຍັງວ່າ ຕົວນີ້ຈັກບໍ່? ເຫັນຕອນເຂົາເຈົ້າໄປບຸນ ເຂົາເຈົ້າໃຫ້ ເຂົາເຈົ້າແຈກໃຫ້. ແຈກໃຫ້ຢູ່ໃສ? ຢູ່ວັດ. ແຈກໃບອັນນີ້ບໍ່? ໂດຍ. ແຕ່ເຈົ້າກໍບໍ່ຈັກວ່າໃບຫຍັງອັນນີ້. ແລ້ວຈ້ອຍບາດນີ້ຫຼາຍ. ໂອ້ ເພິ່ນມີເວີຍເຮີ້ຍ ເອົາເບິ່ງ. ໂອ້ຍ ຂາດໝົດແຫຼະ. ຂາດກະຍາ. ອັນນີ້ຈັກບໍ່ຕົວນີ້? ຍັງບໍ່ຮູ້ເລີຍ. ໜັກຕົວນີ້. ຍັງແລ້ວຈ້ອຍຕົວນີ້. ພີ່ນ້ອງເອີຍ ນັ້ນລະ. ເນາະ ຍາວເວີຍ. ເອົາຕົວນີ້ເນາະ ຫົກໃບນີ້ເນາະ. ໂດຍ. ເອົາໄວ້ບໍ່? ຈັກຢູ່ລະຫວາ ຈັກຢູ່ດອກອັນນີ້ເນາະ 300,000 ອັນນີ້ເນາະ. ໂດຍ. ເຈົ້າຮູ້ບໍ່ເທົ່າໃດນີ້ ສາມໃບນີ້? ກຳຮູ້ເນາະ ມັນກໍບໍ່ນັ້ນເນາະ. ໃບໜຶ່ງນີ້ໄດ້ 600,000 ປາຍ ໃບດຽວນີ້ ໄປແລກນະ. ອໍ ສາມໃບນີ້ໄດ້ປະມານເກືອບ 2 ລ້ານ 2 ລ້ານກີບ. ອັນນີ້ມັນ 300,000 ກີບໜຶ່ງ. ໂອ້ຍຫຼ້າເອີຍ ຄັນເຈົ້າເຫັນເງິນຕົກຢູ່ຊີ້ ເຈົ້າຊິເອົາຕົວໃດກ່ອນ? ສົມມຸດວ່າບັດນີ້ເຈົ້າຮູ້ແລ້ວເດ້ ບັດນີ້ເອົາຕົວໃດ? ຮູ້ແລ້ວ ນ້ອງເອົາຕົວນີ້ແຫຼະ. ຄືບໍ່ເອົາເບິດເລີຍ? ເອີຍ ເປັນອ້າຍ ອ້າຍເອົາເບິດເລີຍ ຮຸບເບິດເລີຍ. ປະໄວ້ນີ້ ມືຄົນເອົາຄືເກົ່າແລ້ວ. ຊື່ໆແຮງອີ່ຫຼີແຫຼະ. ອັນນີ້ໃບ 1,000 ບາດເດີຫຼານເດີ. 1,000 ບາດໄປແລກຢູ່ຮ້ານເພິ່ນນະ ໄດ້ຢູ່ປະມານ 600,000 ປາຍເດີ. ໂດຍ. 630,000 ປາຍ ຫຼື 40 ປາຍ ແລ້ວແຕ່ຂຶ້ນໆລົງໆຊ່ວງນີ້. ມີແຕ່ເງິນອັນນີ້ນັ້ນ ອ້າຍກໍເວົ້າຄຳເກົ່າ ພໍ່ເພິ່ນຝາກມາໃຫ້ຊື້ເຂົ້າ ແລ້ວກໍຊື້ໝີ່ມາໃຫ້ນ້ອງ ແຕ່ວ່າໝີ່ອ້າຍແບ່ງຊື້ແລ້ວ ແຕ່ມັນກໍຊິເຫຼືອຢູ່ປະມານ 2,000 ປາຍ ບໍລີບໍ່ມີເງິນໜ້ອຍ. ອ້າຍຊິເກັບໄວ້ເຈາະນ້ຳໃຫ້ເຈົ້າເດີ. ເຈາະນ້ຳຊິສົມທົບກັບບ່າວຍາວເພິ່ນ ບ່າວຫຼໍ່ໆນີ້ແຫຼະ ໄວ້ເຈາະນ້ຳໃຫ້ເຈົ້າເດີ. ຫຼໍ່ດີບໍ່? ໃຫ້ເຈົ້າຈັບ ເອົາ ຈັບ ກຳໂລດ ກຳໂລດ ບໍ່ຕ້ອງຢ້ານ. ແລ້ວມັນແຕກໃນມືເນາະ. ນົບມື ນົບມືກ່ອນ ຈັບກຳກ່ອນ ກຳແລ້ວນົບມື. ຂອບມົກຂອບໃຈພໍ່ໃຈດີເພິ່ນຢູ່ທາງຕ່າງປະເທດເດີ. ພໍ່ເພິ່ນເປັນຄົນໄທ ຢູ່ຈັງຫວັດອຸດອນ ພີ່ນ້ອງ ແຕ່ວ່າເພິ່ນໄປຢູ່ຝັ່ງໄທເດີ. ເວົ້າຕາມອ້າຍກໍໄດ້ເດີ ແລ້ວເຈົ້າຈື່ເດີ ມື້ໜ້າເດີ. ເຈົ້າເວົ້າສັ້ນໆກໍໄດ້ດອກ. ຢ້ານນ້ອງບໍ່ຈື່ຄຳ. ບໍ່ຈື່ກໍຄ່ອຍໆເວົ້າໄປ ບໍ່ເປັນຫຍັງເດີ. ຂອບມົກຂອບໃຈເດີ. ຂອບມົກຂອບໃຈເດີ ທາງພໍ່ໃຈດີ ທາງພໍ່ໃຈດີ ທີ່ຊ່ອຍນ້ອງພອນ ທີ່ຊ່ອຍນ້ອງພອນ ໃຫ້ເຈົ້າຢູ່ດີມີແຮງ ໃຫ້ເຈົ້າຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດ ປາດຖະໜາສິ່ງໃດ ໃຫ້ໄດ້ສິ່ງນັ້ນ ໃຫ້ໄດ້ສິ່ງນັ້ນ ສົມຄວາມປາດຖະໜາ ສົມຄວາມປາດຖະໜາ ສາທຸ ສາທຸ ຈື່ບໍ່? ຈື່ ວ່າຈື່ປານໃດ. ສົມມຸດໃຜເອົາເງິນໃຫ້ກໍຢ່າແຫຼະ ກະມັນບໍ່ມີຫຍັງດອກ ແຄ່ເຮົາຂອບບຸນຂອບຄຸນເພິ່ນຊື່ໆ ນ້ຳໃຈເພິ່ນຫັ້ນນະ. ບໍ່ໃຫ້ກໍຂອບ ກໍໃຫ້ຂອບເພິ່ນຢູ່ດີມີແຮງເດີ ໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານ ອີ່ຫຍັງກໍເວົ້າໄປເລັກໆນ້ອຍໆກໍໄດ້ເດີ. ຈື່ໄວ້ເທື່ອໜ້າ ເຖິງວ່າບໍ່ແມ່ນຊຸມອ້າຍກໍຢ່າ ໃຜໃຫ້ກໍຢ່າຫັ້ນນະ ຢາກໃຫ້ຈື່ຈັກໜ້ອຍໜຶ່ງພີ່ນ້ອງເອີຍ. ໂດຍ ດຽວນ້ອງຊິຮຽນນຳແມ່ຕູ້ ຊິຮຽນນຳແມ່ຕູ້. ນ້ອງແມ່ຕູ້ລາວຮັກເດ້. ໂອ້ ເຈົ້າ ເຈົ້າ. ເອົາເບິ່ງກ້ອງເດີບັດນີ້ ຈັບເບິ່ງກ້ອງບັດນີ້ ເບິ່ງກ້ອງ ເບິ່ງກ້ອງ ໃຫ້ບ່າວຍາວສະແຄບໃຫ້. ໜຶ່ງ ເບິ່ງກ້ອງຕິ. ເອົາບໍ່ນະ? ເອົາກ່ອນ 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 ເອົາກ່ອນ. ໂອເຄ ໄດ້ລະ ໃຫ້ເກັບໄວ້ບັດນີ້ ເກັບໄວ້ຄືເກົ່າ. ໄປ ມີນ້ອງເພິ່ນ. ໂອເຄ ໄປ ມານີ້ ມາເຮືອນພີ້ບັດນີ້. ດຽວໃຫ້ນ້ອງເພິ່ນໄປ ມາແລ້ວບໍ່ນະ? ໃຜມານະ? ແມ່ລາວມາບໍ່ ຫຼືນ້ອງໃຜ? ນ້ອງບໍ່ນະ? ນ້ອງເຈົ້າບໍ່? ໂດຍ. ມາເລີຍ. ອາກາດເປຣນແທ້. ບໍ່ໃສ່ສົ່ງຊ້ຳບາດນີ້. ຂຽນແພກ່ອນ. ເດີກຳປາຈະປອມເປະໄວ້ນະ. ບໍ່ເປັນຫຍັງ ເຈົ້າມາພີ້ກໍໄດ້ ເຈົ້າມາພີ້ກໍໄດ້. ຂຶ້ນມາຢືນຢູ່ພີ້. ອັນນີ້ແຫຼະ ພໍ່ໃຈດີກີ້ນີ້ແຫຼະ ເພິ່ນໃຫ້ຊື້ມາໃຫ້ເດີ. ໂດຍ ຕອນແລກອ້າຍວ່າຊິຊື້ເຂົ້າມານຳ ແຕ່ວ່າເບຣກກ່ອນ ຊື້ແຕ່ແນວມັນເປັນຂະໜົມ ເປັນຂະໜົມ ກໍຂະໜົມກັບໝີ່ ທີ່ເອົາໄວ້ປັນຍາຍ ໄວ້ປັນສູ່ນ້ອງກິນເດີ. ໂດຍ ກັບໝີ່ໄທສອງແກັດ ພີ່ນ້ອງເອີຍ ເອົາໄວ້ຕົ້ມກິນ. ເບິດແລ້ວບໍ່ໝີ່ອ້າຍ? ແມ່ອອກໄຮ່ ກ້ຽງກະເຕີດ ທີ່ໝົດແລ້ວ ບໍ່ໄດ້ອອກໄປ. ເອົາຢູ່ໄຮ່ນຳແມ່ພຸ້ນ. ໂດຍ. ໂອເຄ ໂອເຄ ເອົາໄວ້ສູ່ນ້ອງກິນເດີ ອັນນີ້ເດີ. ໂດຍ. ໝີ່ໄວ້ປັນກັນກິນ ປັນຍາຍ ປັນພໍ່ຕູ້ແມ່ຕູ້ກິນ. ໂອເຄ ພີ່ນ້ອງເອີຍ ກໍບໍ່ລີໄດ້ຍິນບ່າວຍາວເພິ່ນບອກວ່າ ຫ້ອງນ້ຳນ້ອງເພິ່ນມັນຄືວ່າມັນເຢັນສະບາຍຊາວນາແທ້ວ່າຊັ້ນ ເປັນຈັ່ງໃດເນາະ? ຢາກໄປເບິ່ງສັກໜ້ອຍໜຶ່ງ ໄປ ໄປໄດ້ ຍ່າງໄດ້ຢູ່ບໍ່? ຍ່າງໄດ້ ຈັກໜ້ອຍໜຶ່ງໄປ. ຍ່າງໄດ້ ໄດ້ແຕ່ແລ່ນເອົາ. ຫ້ອງນ້ຳແມ່ຕູ້ເກັບໄວ້ເດີ ຕູ້ເດີ ເອົາເກັບໄວ້ໂລດ. ຄິດວ່າຊິໃຫ້ນ້ອງໄປກິນຜັກ ນ້ອງເພິ່ນວ່າໄດ້ກໍໄດ້. ເອົາມາ ໄດ້ຍິນບ່າວຍາວບອກວ່າ ມາເບິ່ງຫ້ອງນ້ຳນ້ອງເພິ່ນ ຄືວ່າແປນຄັກແທ້ວ່າຊັ້ນ ເປັນແນວໃດເນາະ? ພິລຶກພິລືແທ້ ອັນນີ້ບໍ່? ໂດຍ. ເຂົ້າຢູ່ບໍ່ນ້ອງ? ມີຄົນເຂົ້າຢູ່ບໍ່ອັນນີ້? ລອງເບິ່ງດູບໍ່ດິ. ໄດ້ເບິດແລ້ວບໍ່? ມັນໄດ້ຄືໄກແທ້ ໃຜມາເຮັດໃຫ້ອັນນີ້ລະ? ແຕ່ທາງລັດເພິ່ນເຮັດໃຫ້. ເພິ່ນຊ່ອຍບໍ່? ໂດຍ. ໂອ້ ເພິ່ນຊ່ອຍອີ່ຫຼີເດ້ນີ້ ພີ່ນ້ອງເອີຍເນາະ. ມັນຍັງຂາດຫຍັງຢູ່ຕອນນີ້ ອັນນີ້ຮະ? ນ້ອງບໍ່ຮູ້ ຖາມພໍ່ຕູ້. ຂາດນ້ຳ ຂາດ ແລ້ວກໍແມ່ນຂາດນັ້ນ ຂາດແນວຂັງນີ້ແຫຼະ ຂາດແນວຄຸມນີ້. ໂດຍ. ຕະກີ້ກໍມີບໍ່? ຕະກີ້ແຕ່ກ່ອນດີໆເນາະ. ມີແບບຕົວນັ້ນແຫຼະ ມີແຕ່ເບື້ອງໜຶ່ງ. ມີແຕ່ເບື້ອງໜຶ່ງ. ໂດຍ. ມັນເພບັດນີ້. ໂດຍ. ແລ້ວກໍບໍ່ມີເງິນຊື້ໃສ່ເລີຍບັດນີ້ບໍ່ລະ? ໂດຍ. ໂຕ ຄັນຝາກະຈາດຈັກແຜ່ນບໍ່ຍາວຊິພໍນີ້? ສີ່ ເຮົາມາເປິໃສ່ເລີຍໄດ້ບໍ່? ບໍ່ຕ້ອງເອົາໃສ່ໄມ້ກໍໄດ້ບໍ່? ບໍ່ໄດ້ໃສ່ແລ້ວບໍ່? ຕ້ອງໃສ່ໄມ້ເນາະ. ຄັນໄມ້ຫາໄດ້ຢູ່ບໍ່ລະ ໄມ້ເສັ້ນໄມ້ຫຍັງນີ້? ມີຕິ ໄມ້ເປັນລຳນີ້ມີຢູ່ບໍ່ລະແຖວນີ້? ຕັດໄດ້ຢູ່ບໍ່? ເປັນລຳ ມີໄມ້ຈັງໄຟລາວນະ. ໄມ້ຈັງໄຟເຈົ້າເອງບໍ່? ໂດຍ ໄມ້ຈັງໄຟພໍ່ປູກ. ຄັນວ່າເອົາແນວມາຂັງແລ້ວ ເຈົ້າມາເຂົ້າໄດ້ເລີຍບໍ່ນີ້? ເຂົ້າໄດ້. ໂອ້ ໂອ້ຍ ຫຼ້າເອີຍ ຄູ່ມື້ນີ້ເຂົ້າຢູ່ປ່າ. ເຂົ້າປ່ານີ້ເລີຍ. ບໍ່ກ້າເຂົ້າແລ້ວ ມັນບໍ່ໄຫວແລ້ວ ຈະໄດ້ເດິກໆ ຄົນນອນບໍ່ໄດ້ ໄດ້ຢູ່ນີ້ເນາະ ມາໃສ່ແປດແປດ. ຄືຍາມແບບຕອນຄ່ຳມັນບໍ່ກ້າເຂົ້າ ຢ້ານ. ຄັນຊັ້ນແຫຼະ ອ້າຍຊິອອກໄປພະລານນີ້ ແລ້ວອ້າຍຊິໄປຫາເບິ່ງຝາກະຈາດມາໃຫ້ເດີ. ໂດຍ. ມາຕີໃສ່ໃຫ້ ເຈົ້າເຂົ້າຄັນມີແມ່ນບໍ່? ໂດຍ. ແລ້ວກໍຕ້ອງຫານ້ຳມາ ຖັງນ້ຳ ມີຖັງນ້ຳຖັງໃນອີກເດ້ນີ້ພີ່ນ້ອງເອີຍ ແຕ່ຢ່າດອກ ແລ້ວກໍຈັ່ງວ່າກັນ ອາດຊິໄປຫາຝາກະຈາດຈັກສາມສີ່ອັນ ແລ້ວຊິພາກັນມາຕີໃສ່ກັບບ່າວຍາວ ພໍໄດ້ໃຫ້ເຈົ້າໄດ້ເຂົ້າກ່ອນ. ພີ່ນ້ອງເອີຍ ມີຫ້ອງນ້ຳກໍບໍ່ໄດ້ເຂົ້າ ມັນກໍປານບໍ່ວ່າແຫຼະ ເພາະມັນຫຼັງຄາຫຼັງແຄມັນກໍມີເບິດແລ້ວເດ້. ປະຕູທາງໃດ ປະຕູເຂົ້າ ເຈົ້າເຮັດຕະກີ້? ບໍ່ຮູ້ເລີຍ ໂຕນີ້ ພີ້ເລີຍເນາະ ໂຕນີ້ນ້ອຍໆ. ໂອເຄ ໂອເຄ ແລ້ວຈັ່ງວ່າກັນ. ໄປ ມີແຕ່ອ້າຍຊິອອກໄປຂ້າງນອກກ່ອນເດີ. ໂດຍ. ກໍໄປພັກຜ່ອນກ່ອນ ໃຫ້ມັນມີແຮງແລ້ວ ອ້າຍຊິກັບເຂົ້າມາໃໝ່ບັດເລີຍ ຊິໄປເບິ່ງຝາກະຈາດມາໃຫ້. ໂອ້ຍ ສັດແຫຼະພີ່ນ້ອງເອີຍເນາະ. ໄປ ຢູ່ດີມີແຮງພີ່ນ້ອງ ແລ້ວຈັ່ງວ່າກັນເນາະ. ສະບາຍດີ ຢູ່ດີມີແຮງ ກະທາງເຮົາເອງກະຊິຂໍໂຕ ຊິອອກໄປຂ້າງນອກກ່ອນ ແລ້ວກະຊິກັບເຂົ້າມາໃໝ່. ນີ້ກະເລື່ອງນ້ຳເລື່ອງໃນນ້ອງເພິ່ນກະຄືເວົ້າຫັ້ນແຫຼະ ຍັງຂາດເງິນຢູ່ປະມານ 2,000 ຫຼື 3,000 ບາດ ຖ້າເຮົາໄດ້ແລ້ວກະແມ່ນເຮົາຊິມາດຳເນີນການໃຫ້ນ້ອງເພິ່ນເລີຍ. ແນວໃດກໍຈັ່ງວ່າກັນໄປພີ່ນ້ອງ ຂອບໃຈຫຼາຍໆເນາະ ຈັ່ງວ່າກັນ ບາຍບາຍພີ່ນ້ອງ. ໂດຍ ໂດຍ ໂດຍ.